ຂ້າພະເຈົ້າຈະມານຳສະເໜີກ່ຽວກັບການຖອກນ້ຳອອກຈາກກັກຕຸກຢ່າງລວດເລັວເນາະ ຢ່າງລວດເລັວທັນໃຈອີກ. ເຊິ່ງອຸປະກອນຂອງຂ້າພະເຈົ້າກໍມີກັກຕຸກສອງອັນທີ່ໄດ້ບັນຈຸນ້ຳ ເຊິ່ງວ່າການບັນຈຸນ້ຳກໍສະເໝີກັນເນາະ ແຕ່ລະຕຸກ ແລະ ນ້ຳທີ່ເຮົາໃສ່ໃນຕຸກນະ ອາດຈະບໍ່ເຕັມປານໃດເນາະ ແລະ ຕໍ່ໄປກໍມີຫຼອດ ແລ້ວກະມີກະປຸກເພື່ອບັນຈຸນ້ຳເນາະ. ວ່າການທົດລອງມັນຈະເປັນແນວໃດນະ ເຮົາມາເບິ່ງເນາະ ເຮົາມາເບິ່ງນຳກັນເລີຍ. ເລີ່ມຈາກຕຸກທຳອິດ ຫຼືວ່າຕຸກທີໜຶ່ງເນາະ. ໂດຍປົກກະຕິນະ ເວລາເຮົາຖອກນ້ຳອອກຈາກກັກຕຸກບໍ ມັນອາດຈະໃຊ້ເວລາດົນເນາະ ເວລາຂອງມັນໃຊ້ຫັ້ນນະ ມັນອາດຈະບໍ່ແປດກໍ 9 ວິນີ້ແຫຼະເນາະ ບໍ່ແປດກໍ 9 ວິນາທີປະມານນີ້. ບໍ່ເຊື່ອມາສັງເກດເບິ່ງເນາະ ຖ້າຈັບເປັນເວລາ ເວລາເຮົາຖອກ ມັນຈະໃຊ້ເວລາຢ່າງດົນເນາະ. ບັດນີ້ເຮົາມາເບິ່ງຕຸກທີສອງເນາະ ເຊິ່ງຕົວຊ່ວຍຂອງຂ້າພະເຈົ້າກໍໃຊ້ທໍ່ດູດ ຫຼືວ່າຫຼອດເນາະ ເພື່ອເປັນອັນຕົວທີ່ເປົ່າອາກາດ ຫຼືວ່າເປົ່າລົມເຂົ້າໄປໃນກັກຕຸກເນາະ. ເຮົາມາເບິ່ງນຳກັນເລີຍວ່າມັນຈະໄຫຼອອກຈາກກັກຕຸກນະໄດ້ໄວກວ່າຕຸກທີໜຶ່ງຫຼືບໍ່ເນາະ. ເບິ່ງ ເຫັນບໍ່ ວ່າຕຸກທີສອງ ນ້ຳຈະໄຫຼອອກຈາກກັກຕຸກໄດ້ໄວ ແລະ ເລັວກວ່າໂຕທີ່ຖອກທຳມະດາເນາະ ຕຸກທີໜຶ່ງນະ. ອັນນີ້ກໍເວົ້າເຖິງແຮງດັນອາກາດຄືກັນເນາະ. ອັນນີ້ກໍຄືວ່າຕຸກທີສອງນະ ເຮົາໃຊ້ອັນຫຼອດນີ້ນະ ແບບວ່າເຮົາເປົ່າລົມ ຫຼືວ່າເປົ່າອາກາດເຂົ້າໄປໃນກັກຕຸກ ເຊິ່ງວ່າພາຍໃນກັກຕຸກນະ ອາດຈະເຮັດໃຫ້ມີແຮງດັນເນາະ ແຮງດັນຫຼາຍ ສາມາດດັນນ້ຳທີ່ຢູ່ໃນກັກຕຸກນະອອກມາໄດ້ອີກ. ຖ້າກໍລະນີຖ້າເຮົາເປົ່າລົມອາກາດເຂົ້າໄປ ຖ້າແຮງດັນອາກາດທີ່ຢູ່ໃນກັກຕຸກນະ ອາດມີໜ້ອຍກະໄປດັນນ້ຳອອກມາໄດ້ຊ້າກວ່າແຮງດັນໂຕທີ່ມີຫຼາຍເນາະ. ເຊິ່ງອັນນີ້ກໍເປັນວິທີການໜຶ່ງທີ່ສາມາດນຳໃຊ້ໃນຊີວິດປະຈຳວັນໄດ້ ກໍຄືຖ້າເຮົາຕ້ອງການຖອກນ້ຳອອກຈາກກັກຕຸກໄດ້ໝົດໄວ ເລັວທັນໃຈຂອງເຮົາຫັ້ນນະ ເຮົາກໍສາມາດໃຊ້ວິທີນີ້ໄປນຳໃຊ້ກໍໄດ້ເນາະ. ສຳລັບມື້ນີ້ຂ້າພະເຈົ້າຂໍລາໄປກ່ອນ. ຂໍຂອບໃຈ.